ສະບາຍດີກັນຕອນທ່ຽງເດີພໍ່ແມ່ພີ່ນ້ອງ. ມາມື້ນີ້ຂ້ອຍຊິມາເຮັດຕົ້ມເປັດ ເນື່ອງຈາກວ່າຊື້ເປັດມາໄດ້ 2 ອາທິດແລ້ວ, ຊື້ມາກໍບໍ່ທັນໄດ້ເຮັດເນາະ, ຊື້ມາກໍແຊ່ແຂງໄວ້ກ່ອນ ເນື່ອງຈາກວ່າບໍ່ມີເວລາ. ຖ້າຫາກວ່າບໍ່ແມ່ນວັນເສົາອາທິດແທ້ໆ ກໍບໍ່ຄ່ອນຂ້າງຈະມີເວລາເນາະພໍ່ແມ່ພີ່ນ້ອງ, ເພາະວ່າຕື່ນມາກໍຈັກອີ່ຫຍັງຕໍ່ອີ່ຫຍັງ ຊໍ່ຈະຜ່ານໄປໄດ້ໃນແຕ່ລະມື້ແຕ່ລະວັນເນາະ. ເປັດໂຕນີ້ກໍຊື້ມາປະມານ 7 ຢູໂຣ, 7 ຢູໂຣກໍຕົກຢູ່ປະມານ 200 ກວ່າບາດເດີພໍ່ແມ່ພີ່ນ້ອງ. ແລ້ວເປັດໂຕນີ້ເນາະ ຂ້ອຍກໍ ຕອນແລກເນາະ ຕອນແລກຂ້ອຍກໍວ່າຊິເອົາມາເຮັດອົບ, ແລ້ວທີນີ້ແບບເນື້ອມັນກໍບໍ່ຄ່ອຍຫຼາຍ ແລ້ວມັນກໍບໍ່ຄ່ອຍໂຕໃຫຍ່ຫັ້ນນະ, ຂ້ອຍກໍເລີຍຊິແບບວ່າມາຫັນເນື້ອແລ່ອອກແບບນີ້. ແລ້ວເນື້ອໜ້າເອິກມັນນີ້ ພໍ່ແມ່ພີ່ນ້ອງ ສ່ວນຫຼາຍຄົນທາງນີ້ເນາະ ເຂົາເຈົ້າຈະເຮັດແບບລ້ວນໆ ຫຼືວ່າຢູ່ຮ້ານອາຫານທີ່ຂ້ອຍເຮັດຫັ້ນນະເນາະ ເຂົາເຈົ້າຈະເອົາໄປໃສ່ເຕົາອົບ ຫຼືວ່າເຄື່ອງອົບຫັ້ນນະພໍ່ແມ່ພີ່ນ້ອງ. ຫຼັງຈາກນັ້ນກໍເຮັດໃຫ້ມັນສຸກ ແບບວ່າທາງນອກມັນສຸກ ແຕ່ວ່າຂ້າງໃນມັນຈະເປັນສີຊົມພູຫັ້ນນະ. ເຂົາເຈົ້າຈະບໍ່ເຮັດແບບວ່າສຸກຫຼາຍໃດ໋ ທາງນີ້ໃດ໋. ແຕ່ວ່າຂ້ອຍນີ້ ມື້ນີ້ຂ້ອຍກະຈະແຍກອອກເນາະ, ຈະແຍກເອົາໜ້າເອິກມັນຫັ້ນອອກ ເອົາໄວ້ລວນກິນ ແບບວ່າກິນກັບພວກມັນຝະຫຼອກ ມັນຝຣັ່ງຈັ່ງຊີ້ນະ. ແຕ່ວ່າເອົາເປັນພວກແບບວ່າ ເປັນພວກກະດົງກະດູກເນາະ ຂ້ອຍກະຈະເອົາມາສັບ ແລ້ວກະຈະມາຕົ້ມ. ຕອນແລກກະວ່າຊິເອົາໄປເຮັດອົບ ຢາກກິນປີ້ງຫັ້ນນະພໍ່ແມ່ພີ່ນ້ອງ, ແຕ່ວ່າເຮືອນຂ້ອຍມັນບໍ່ມີບ່ອນປີ້ງເນາະ, ມັນບໍ່ມີເຕົາ ບໍ່ມີເຕົາຈັ່ງຊີ້ນະ. ແລ້ວອີກຢ່າງມັນກໍເປັນໄປບໍ່ໄດ້ທີ່ວ່າຈະເອົາມາປີ້ງເນາະ, ຂ້ອຍກໍເລີຍເອົາມາສັບແບບນີ້. ແລ້ວອີກຢ່າງມັນກໍໜ້ອຍແດ່ເນາະ, ເພາະວ່າກໍຕ້ອງແບ່ງໄປໃຫ້ຍ່າ, ຍ່າກໍບອກວ່າບໍ່ຕ້ອງແບ່ງເດີ, ແຕ່ວ່າຂ້ອຍກໍຊິແບ່ງເນາະ, ເພາະວ່າມີແນວແຊບເພິ່ນກໍແບ່ງມາເນາະ, ແລ້ວຂ້ອຍມີແນວແຊບຂ້ອຍກໍຈະແບ່ງໄປ. ກໍຖືວ່າຊື້ມາໂຕໜຶ່ງກ່ອນ, ກໍຊື້ມາລອງກິນເບິ່ງກ່ອນ, ຖ້າຫາກວ່າມັນແຊບເນາະ ກໍຈະໄປຊື້ອີກວ່າຊັ້ນຊະ. ກໍຈະໜ້າຕາຈະເປັນແບບນີ້ເດີພໍ່ແມ່ພີ່ນ້ອງ. ຫຼັງຈາກທີ່ສັບແລ້ວກໍຈະມາຕົ້ມແບບນີ້. ຕົ້ມນີ້ກໍບໍ່ໄດ້ໃສ່ຫຍັງຫຼາຍເດ້ພໍ່ແມ່ພີ່ນ້ອງ. ຕົ້ມນີ້ກໍຈະປຸງເຄື່ອງດ້ວຍຫົວຫອມ ແລ້ວກໍຈະໃສ່ຕົ້ນຫອມເນາະ, ເພາະວ່າຂ້ອຍບໍ່ມີຮາກຫັ້ນນະ, ຂ້ອຍບໍ່ມີຮາກ ຂ້ອຍກໍເລີຍຈະໃສ່ຕົ້ນຫອມແບບນີ້, ແລ້ວກໍຈະໃສ່ນ້ຳປົງນ້ຳປາ, ແລ້ວກໍຈະໃສ່ຊີອິ້ວຂາວ, ແລ້ວກໍຈະປຸງບໍ່ຫຼາຍເດ້. ແລ້ວກໍຈະໃສ່ຜົງນົວ ຫຼືວ່າແປ້ງນົວເນາະພໍ່ແມ່ພີ່ນ້ອງ. ຜູ້ໃດມັກຫຼາຍກໍໃສ່ຫຼາຍເດີ, ແຕ່ວ່າຂ້ອຍນີ້ກໍໃສ່ສ່ຳນີ້ກໍຮູ້ສຶກວ່າມັນແຊບແລ້ວ. ເປັນຫຍັງ? ເພາະວ່າຂ້ອຍບໍ່ໄດ້ເຮັດນ້ຳຫຼາຍຫັ້ນນະ, ແລ້ວອີກຢ່າງຂ້ອຍກໍເຮັດນ້ຳເອາະເຈາະແບບນີ້ເນາະ, ໃສ່ສ່ຳນີ້ກໍຮູ້ສຶກວ່າມັນແຊບແລ້ວຈັ່ງຊີ້ນະເນາະ. ແລ້ວອີກຢ່າງເປັດໂຕນີ້ກໍບໍ່ຄ່ອນຂ້າງທີ່ແບບວ່າຈະມີເນື້ອຫຼາຍປານໃດ, ກໍຄິດຖືກແລ້ວລະເນາະ ທີ່ແບບວ່າບໍ່ໄດ້ເອົາໄປອົບວ່າຊັ້ນຊະ. ແລ້ວອັນນີ້ກໍແມ່ນຄໍເດີພໍ່ແມ່ພີ່ນ້ອງ, ເຂົາເຈົ້າຈະແຍກຄໍ ແຍກກຶ້ນ ແຍກຕັບ ເອົາໃສ່ຖົງ ແລ້ວກໍຍັດໃສ່ທ້ອງມາໃຫ້ລຽບຮ້ອຍ. ກໍຖືວ່າເປັນການກິນແບບໃໝ່ພີ່ນ້ອງ, ເພາະວ່າຊຸບເປີມາເກັດທົ່ວໄປນີ້ກໍຈະບໍ່ຄ່ອຍມີໃດ໋, ຕ້ອງໄປຊື້ແບບຮ້ານທີ່ມັນມີເນາະ. ໝູພາໄປວ່າຊັ້ນຊະ, ໝູພາໄປເຕັມ, ມີພວກໜ້າກົງ ໜ້າກາກໝູ, ຫົວໃຈກອກ ຫົວໃຈໄກ່, ຜ້າຂີ້ຫຼອກ ຜ້າຂີ້ລິ້ວ ເຕັມເລີຍ. ເປັນຊຸບເປີມາເກັດທີ່ແບບວ່າຂ້ອຍບໍ່ເຄີຍໄປເນາະ. ແລ້ວມື້ນີ້ກໍກິນກັບຕຳແຕງເດີ, ຕຳແຕງກິນກັບຕົ້ມເປັດ ແລ້ວກໍກິນກັບເຂົ້າໜຽວ ພໍ່ແມ່ພີ່ນ້ອງ.